ໄດ້ນອນໝົດຄືນ. ຍັງບໍ່ໄດ້ນອນໝົດຄືນເລີຍບໍ່? ແມ່ນ. ຈະກິນກາເຟໃສ່ບໍ່? ບໍ່ໄດ້ກິນເລີຍ. ບໍ່ໄດ້ກິນ. ຊິບໍ່ເປັນວິນບໍ່? ບໍ່ມັກກາເຟ. ເບິ່ງອາກາດດ້ວຍ ອາກາດກໍຮ້ອນອີກ ແຖມບໍ່ໄດ້ນອນ. ຮ້ອນເນາະ. ຄືວ່າແຫຼະ ພີ່ນ້ອງເສຍເນາະ ກໍຕ້ອງຊ່ວຍເຮັດວຽກເຮັດງານ. ບໍ່ມີໃຜເລີຍ ຜູ້ຍິງມີແຕ່ຂ້ອຍກັບປ້າ ຂ້ອຍໜຶ້ງເຂົ້າ. ເຫຼືອຫັ້ນນະ ເຂົານອນແບບຄາລູກນະ ຂ້ອຍກັບຄາລູກຄືກັນ ໄປຝາກນຳແມ່ຍ່າ ແລ້ວກໍຊ່ອຍວຽກລາວ. ບໍ່ມີໃຜຊ່ອຍ ແລ້ວກໍມີແຕ່ຂ້ອຍກັບເອື້ອຍປ້າຂ້ອຍສາມຄົນ. ຄົນບໍ່ຫຼາຍ ພີ່ນ້ອງບໍ່ຫຼາຍເນາະ. ແມ່ນ ມີແຕ່ພີ່ນ້ອງຊຸມຂ້ອຍເອງ. ເຮັດຢູ່ເຮັດກິນສ່ວນຫຼາຍມີແຕ່ແມ່ຍິງບໍ່? ມີແຕ່ພີ່ນ້ອງຊຸມຂ້ອຍເອງ ຄົນໃນບ້ານກໍມີແຕ່ແບບເຮືອນໃຜເຮືອນມັນຫັ້ນນະ. ເຂົາຢູ່ເຮືອນໃຜເຮືອນມັນເນາະ. ແມ່ນ ຄັນວ່າພີ່ນ້ອງກໍໄດ້ຊ່ອຍກັນ. ບໍ່ຄ່ອຍໄດ້ວຸ່ນວາຍນຳກັນ. ຜູ້ນ້ອຍນີ້ຊິຕາຍນະ. ຄັບ ສະບາຍດີ FC ເບິດສຸຜູ້ສຸຄົນ ສະບາຍດີເອື້ອຍ. ຢູ່ຈັກຄົນເນາະ ຢູ່ເຮືອນນີ້? ຢູ່ຫົກຄົນ. ເບິ່ງ ເຮົາຂໍຕິດໄມໃສ່ແດ່ເດີ. ຢູ່ຫົກຄົນບໍ່ເອື້ອຍ? ແມ່ນ. ຢູ່ເຮືອນຫຼັງນີ້? ແມ່ນ. ໂອ້ ຫົກຄົນນີ້ພີ່ນ້ອງບໍ່ ຫຼືວ່າຈັ່ງໃດ? ນ້ອງສາວ ນ້ອງຊາຍ ແລ້ວກໍນອນເຮືອນ. ໂອ້ ແມ່ກໍນອນເຮືອນນີ້. ນ້ອງສາວນ້ອງຊາຍບໍ່? ແມ່ນ ແລ້ວກໍລູກ. ເອື້ອຍນອນເຮືອນຫຼັງນີ້ບໍ່? ບາງທີກໍນອນເຮືອນນີ້ ຍາມໜຶ້ງເຂົ້າກໍນອນເຮືອນນີ້. ອໍ ກໍນອນເຮືອນນີ້ຕະຫຼອດ. ເອື້ອຍຢູ່ເຮືອນນີ້ ຢູ່ໄດ້ລູກຈັກຄົນແລ້ວຢູ່ໃນເຮືອນ? ເຈົ້າມີລູກຈັກຄົນ? ແມ່ເຂົາບໍ່? ບໍ່ ເອື້ອຍນັ້ນແຫຼະ. ຜູ້ດຽວນີ້ແຫຼະ. ໂອ້ ອັນນີ້ລູກເອື້ອຍບໍ່ນີ້? ແມ່ນ. ນອນແລ້ວອີຫຼ້ານ້ອຍນີ້. ໂອ້ ເປັນຕາແພງເນາະ. ຊື່ຈັ່ງໃດນີ້? ນາງແສງສະຫວ່າງ. ນາງແສງສະຫວ່າງ. ໂດຍ. ໂອ້ ເພິ່ນນອນພີ່ນ້ອງເອີຍ. ເອື້ອຍຢູ່ນີ້ແຫຼະ ແຕ່ປົກກະຕິກໍຢູ່ນີ້ບໍ່? ແມ່ນ. ເປັນຄົນບ້ານນີ້ເລີຍບໍ່ເອື້ອຍ? ແມ່ນ ຄົນບ້ານນີ້ແຫຼະ. ອໍ ຜົວເອື້ອຍໄປໃສນີ້? ເສຍແລ້ວ. ຜົວເຈົ້າເສຍແລ້ວ? ແມ່ນ. ແລ້ວມີແຕ່ເຈົ້າໄດ້ເນາະ ດູແລລູກຄູ່ມື້ເນາະ? ແມ່ນ ມີແຕ່ຂ້ອຍນີ້ແຫຼະ. ອັນນີ້ຫັ້ນ ຄ່ຳມາແລ້ວພາກັນນອນພີ້ບໍ່ເຈົ້າ? ນອນພີ້. ຜູ້ນ້ອຍໆ ນອນຕີງຂາແດກໆໆໆຢູ່. ອີຫຍັງອັນນີ້ ເປັນບ່ອນໜຶ້ງໄຟ ອັນດັງໄຟໜຶ້ງເຂົ້າບໍ່ເອື້ອຍນີ້? ນັ້ນ ໜຶ້ງເຂົ້າ. ອໍ ຜົວເອື້ອຍເພິ່ນເສຍນີ້ ເສຍແຕ່ດົນແລ້ວບໍ່ເອື້ອຍ? ແມ່ນ ແຕ່ດົນແລ້ວ 2 ປີນີ້ແລ້ວ. ອໍ 2 ປີແລ້ວ. ແມ່ນ. ຕັ້ງແຕ່ນາງນ້ອຍນີ້ເກີດບໍ່ຈັກນີ້? ລູກເຂົາຫາກໍໄດ້ປີປາຍ. ລູກໄດ້ປີປາຍ? ແມ່ນ. ຜົວເຈົ້າເສຍ 2 ປີແລ້ວ? ແມ່ນ. ເອົ້າ ແລ້ວລູກເຈົ້ານີ້ເຈົ້າໄດ້ກັບໃຜຊະເອື້ອຍ? ໄດ້ກັບລາວ. ໄດ້ກັບຜົວ? ແມ່ນ. ແຕ່ວ່າເຈົ້າ ໃນລະຫວ່າງທີ່ເຈົ້າກຳລັງທ້ອງແມ່ນບໍ່? ອອກແລ້ວ ລາວຫາໄດ້ປີປາຍແລ້ວ ແລ້ວກໍພໍແລ້ວເສຍ. ອໍ ຂ້ອຍຄິດວ່າແບບວ່າລູກຫາອາຍຸປີປາຍ ບໍ່ແມ່ນເນາະ? ອາຍຸລາວນະປີປາຍ ແຕ່ວ່າພໍດີລະ ພໍ່ລາວເສຍເລີຍ. ອໍ ພໍ່ລາວເສຍຫາ 2 ປີນີ້ແລ້ວ. ອໍ 2 ປີນີ້ແລ້ວ. ແມ່ນ. ສະແດງວ່າມີແຕ່ເຈົ້າໄດ້ດູແລລູກເນາະ? ແມ່ນ. ນີ້ແຫຼະພີ່ນ້ອງເອີຍ ນ້ອງສາວເພິ່ນເປັນຕາແພງເດ້ ແຕ່ວ່າເພິ່ນນອນແລ້ວພີ່ນ້ອງເອີຍເນາະ. ບິລລີກະມາພໍດີ ມາກັບເບົາໃຈພີ່ນ້ອງເອີຍ ເບົາໃຈເພິ່ນພາມາ ແລ້ວກະນ້ອງຄອຟຟີ. ອັນລ້ຽງຮອດໄກ່ພຸ້ນບໍ່ ຢູ່ເທິງເຮືອນນີ້ເອື້ອຍ? ໄກ່. ແມ່ນ. ຄືປະໄກ່ຢູ່ເທິງເຮືອນເລີຍ. ແມ່ນ ໄກ່. ເອື້ອຍນີ້ໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ມີ. ມີແຕ່ໄຮ່. ມີແຕ່ໄຮ່ ເຮັດແຕ່ໄຮ່. ແມ່ນ. ເຮັດແຕ່ໄຮ່ນາ ບໍ່ມີດິນເຮັດ. ບໍ່ມີດິນເຮັດ. ແມ່ນ. ລູກເຈົ້ານີ້ເຂົ້າໂຮງຮຽນຢູ່ບໍ່ເອື້ອຍ ຜູ້ນີ້? ຍັງ. ຍັງບໍ່ໄດ້ເຂົ້າ. ແມ່ນ. ໄປຍັງຕິດແມ່ຢູ່ເນາະ ເຂົາເຈົ້າວ່າເນາະ. ແມ່ນ. ລາວຫາກໍໄດ້ 3 ປີ. ຫາກໍໄດ້ 3 ປີ. ແມ່ນ. ໂອ້ ອັນນີ້ເບົາຄອຟຟີເພິ່ນເອົາເຂົ້າມາໃຫ້ພີ່ນ້ອງເອີຍ. ສະບາຍດີ. ເອົາເອີຍ ອັນນີ້ເອົາໄວ້ກິນເດີ. ເດີ ເດີ ຂອບໃຈເດີ. ນີ້ເບົາຄອຟຟີເພິ່ນເອົາໃຫ້. ໄວ້ສູ່ລູກກິນນັ້ນແຫຼະ. ດີໃຈແຮງຈົນຫຼັບລູກເລີຍເຄື່ອງ. ລາວດີໃຈໄດ້ນຸ່ງກະໂປງ. ນຸ່ງກະໂປງບໍ່? ພໍໃຈຊື້ມາໃຫ້ບໍ່? ແມ່ນ. ມັນດີໃຈຈົນຫຼັບເລີຍ. ອັນນີ້ເປັນເຂົ້າບ່າວຄອຟຟີເອົາໃຫ້ ເປັນປາກະປ໋ອງ ແລ້ວກໍໝີ່ເນາະ ພີ່ນ້ອງເນາະ. ເຮືອນເຈົ້າເອົາມັນຫັ້ນແຫຼະເນາະ ເລີຍເນາະ. ມັນຮ້ອນເນາະ ຢູ່ນີ້ເນາະ. ສັງກະສີຕ່ຳ ຮ້ອນຂະໜາດ ພີ່ນ້ອງເອີຍ. ເປີດໝົດ. ເຮືອນລາວນີ້ລຸອອກເບິດແລ້ວ. ອັນນາງນ້ອຍນອນຫຼັບເສີຍ. ເປັນຕາແພງເນາະລູກເຈົ້າເນາະ. ແຕ່ວ່າເພິ່ນນອນແລ້ວ ພີ່ນ້ອງເອີຍ. ອາບນ້ຳຄັກໆ ແຮງກ້ຽງຂະໜາດຜູ້ນີ້ນະ. ຜູ້ນີ້ນ້ອຍນີ້ບໍ່? ເບິ່ງເອີຍ ອັນນີ້ເຮືອນໂຕເສຍນີ້ພີ່ນ້ອງບໍ່? ແມ່ນ ລຸງຂອງຂ້ອຍເອງນີ້ແຫຼະ. ໂອ້ ລຸງເນາະ. ແມ່ນ. ຢູ່ທາງຫຼັງບິລີນີ້ມັນຊິມີເຮືອນເພິ່ນເສຍມື້ວານນີ້ ພີ່ນ້ອງເອີຍ. ເປັນລຸງເຈົ້າເນາະ? ແມ່ນ. ສະແດງວ່າແຖວນີ້ມີແຕ່ພີ່ນ້ອງກັນເບິດ? ມີແຕ່ສອງຫຼັງນີ້ແຫຼະພີ່ນ້ອງ ເຫຼືອຫັ້ນ. ໂອ້ ແຖວນີ້ມີແຕ່ພີ່ນ້ອງ. ແມ່ນ. ແຕ່ລະມື້ແຕ່ລະເວັນນີ້ ເອື້ອຍເຮັດວຽກເຮັດງານຫຍັງຊະ? ຫາໜໍ່ໄມ້ໄປຮັບຈ້າງນີ້ແຫຼະ. ໂອ້ ໄປຮັບຈ້າງ ຮັບຈ້າງແລ້ວກໍຫາໜໍ່ໄມ້. ແມ່ນ. ເຂົາຈ້າງຢູ່ພີ້ມື້ເທົ່າໃດເອື້ອຍ ຈ້າງເຮັດງານ? ມື້ລະແສນ. ມື້ລະແສນ. ແມ່ນ. ພໍໄດ້ຊື້ນັ້ນຊື້ນີ້ສູ່ລູກກິນນະເນາະ. ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ອໍ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ບໍ່ໄດ້ໄປຕະຫຼອດນະ. ບັດເຂົ້ານີ້ໄດ້ສະ ກິນຮ່ວມກັນບໍ່ໃນເຮືອນກັບເຂົ້າແມ່? ແມ່ນ ກິນຮ່ວມກັນແບບນີ້. ເຮັດໄຮ່ເຮັດຫຍັງກໍເຮັດຮ່ວມກັນເບິດເລີຍບໍ່? ແມ່ນ ມີແຕ່ຂ້ອຍກັບແມ່ນີ້ແຫຼະເຮັດໄຮ່ນະ. ປີໜຶ່ງນີ້ໄດ້ປະມານຈັກກະສອບເອື້ອຍ? ມັນບໍ່ກວ້າງ ກັບເຂົ້າບໍ່ງາມແດ່ ບາງທີກໍໄດ້ 10 ເປົາ. 10 ເປົາ. ແມ່ນ. ກໍຊ່ຳພໍແຕ່ໄດ້ກິນໃນຄອບຄົວເຈົ້າເນາະ. ແມ່ນ. ກາເຟ ຫາກໍກິນເທື່ອດຽວ. ກິນເທື່ອດຽວ. ໃຊ່ ກໍໄດ້ກິນເນາະ ຢ້ານເຂົາເປັນອັນຫົວໃຈເຕັ້ນໄວ. ຂ້ອຍກໍເປັນຕັ້ງແຕ່ນ້ອຍ ກິນກາເຟ ຈົນເປັນໂລກຫົວໃຈຍ້ອນ. ລາວຫາກິນ ເອົາໃຫ້ລາວກິນ ແລ້ວກໍລາວຈັບກິນເລີຍ. ຈັບກິນເລີຍ. ດຽວຂ້ອຍກໍຊິໄດ້ເດີນທາງຄືນ ບໍ່ໄດ້ນອນເລີຍ ເມື່ອຍເນາະ. ບໍ່ໄດ້ນອນເບິດຄືນ. ຍັງບໍ່ໄດ້ນອນເບິດຄືນເລີຍບໍ່? ແມ່ນ. ຈະກິນກາເຟໃສ່ບໍ່? ບໍ່ໄດ້ກິນເລີຍ. ບໍ່ໄດ້ກິນ. ມັນຊິບໍ່ເປັນວິນເນາະ. ບໍ່ມັກກາເຟ. ອາກາດດ້ວຍ ອາກາດກໍຮ້ອນອີກ ແຖມບໍ່ໄດ້ນອນ. ຮ້ອນເນາະ. ຄືວ່າແຫຼະ ພີ່ນ້ອງເສຍເນາະ ກໍຕ້ອງຊ່ວຍເຮັດວຽກເຮັດງານ. ບໍ່ມີໃຜເລີຍ ຜູ້ຍິງ ມີແຕ່ຂ້ອຍກັບປ້າ ຂ້ອຍໜຶ້ງເຂົ້າ. ເຫຼືອຫັ້ນນະ ເຂົານອນແບບຄາລູກນະ ຂ້ອຍກັບຄາລູກຄືກັນ ໄປຝາກນຳແມ່ຍ່າ ແລ້ວກໍຊ່ອຍວຽກລາວ. ແບບວ່າ ບໍ່ມີໃຜຊ່ອຍ ແລ້ວກໍມີແຕ່ຂ້ອຍກັບເອື້ອຍ ປ້າຂ້ອຍສາມຄົນ. ຄົນເຮົາບໍ່ ຄົນບໍ່ຫຼາຍ ພີ່ນ້ອງບໍ່ຫຼາຍເນາະ. ແມ່ນ ມີແຕ່ພີ່ນ້ອງຊຸມຂ້ອຍເອງ. ເຮັດຢູ່ເຮັດກິນສ່ວນຫຼາຍມີແຕ່ແມ່ຍິງ. ມີແຕ່ພີ່ນ້ອງຊຸມຂ້ອຍເອງ ຄົນໃນບ້ານກໍມີແຕ່ແບບເຮືອນໃຜເຮືອນມັນຫັ້ນນະ. ເຂົາຢູ່ເຮືອນໃຜເຮືອນມັນເນາະ. ແມ່ນ ຄັນວ່າພີ່ນ້ອງກໍໄດ້ຊ່ອຍກັນ. ບໍ່ຄ່ອຍໄດ້ວຸ່ນວາຍນຳກັນ. ຜູ້ນ້ອຍນີ້ຊິຕາຍນະ ບໍ່ໄດ້ຫຼັບບໍ່ໄດ້ນອນ. ເຮັດໝົດຄືນໝົດຄືນ. ອັນນີ້ ເປັນວິນເປັນວຽນ. ອັນນີ້ຫາພະນັກເສຍມື້ວານນີ້ເນາະ. ແມ່ນ. ເຮົາສົ່ງສະການມື້ນີ້ບໍ່? ແມ່ນ ສົ່ງແລ້ວ. ມື້ແລງນີ້ກໍຄືວ່າເບິດວຽກແລ້ວຕິ? ມື້ແລງວ່າຍັງມີວຽກຫຼາຍຢູ່ບໍ່? ຍັງສາມມື້ພຸ້ນ. ສາມມື້ສາມຄືນ. ຈັກມື້ເອື້ອຍລວມທັງໝົດນີ້? ພໍດີຫ້າມື້ບໍ່? ແບບຊຸມຂ້ອຍນະ ແບບຮີດລາວເທິງມັນຕ່າງ ຮີດບາງກອກມັນຕ່າງ. ຮີດບາງກອກນະແພງກວ່າຊຸມຂ້ອຍອີກ. ແມ່ນບໍ່? ແມ່ນ. ອັນນີ້ກໍຖືວ່າສາມມື້ເນາະ. ແມ່ນ. ເພິ່ນຢູ່ເຮືອນນີ້ພີ່ນ້ອງເອີຍເນາະ ລູກສາວເພິ່ນນີ້ກໍຄືໄດ້ລູກຜູ້ດຽວນີ້ເນາະ. ແມ່ນ. ຖືວ່າເອົາງ່າຍຊະວ່າແມ່ໝ້າຍລູກໜຶ່ງເນາະ. ແມ່ນ. ທີ່ວ່າລາວອາໄສຢູ່ນຳແມ່ລາວນະພີ່ນ້ອງເອີຍ. ຜູ້ນ້ອຍໆນະເປັນຕາແພງເດ້ລູກລາວຜູ້ນັ້ນພີ່ນ້ອງເອີຍ. ເພິ່ນນອນຢູ່. ຈັກປີກໍເອື້ອຍ ອາຍຸ? 3 ປີ. 3 ປີ. ເວົ້າເປັນແລ້ວບໍ່? ເປັນແລ້ວ. ເປັນແລ້ວ. ແຕ່ເວົ້າພາສາລາວບໍ່ໄດ້. ບໍ່ໄດ້ພາສາລາວ. ແມ່ນ. ລາວບໍ່ຮູ້ຈັກຄຳເລີຍ ຄັນວ່າລາວເທິງນະ ເວົ້າເປັນ. ຄັນລາວເທິງນະເປັນ. ຮູບຜູ້ນ້ອຍເຮົາຍັງເກັບໄວ້ຢູ່ ຕາແພງ. ພໍ່ເພິ່ນເສຍຕັ້ງແຕ່ຜູ້ນີ້ກຳລັງໄດ້ປີປາຍເນາະ. ແມ່ນ. ລາວເປັນຫຍັງເອື້ອຍ ລາວຄືເສຍແບບນັ້ນ? ລາວນອນໄຫຼ. ນອນໄຫຼຕາຍບໍ່? ແມ່ນ. ຖືວ່າມີແຕ່ເຈົ້າເນາະ ວ່າສູ້ຊົນດູແລລູກມາເລື້ອຍໆເນາະ. ແມ່ນ. ອັນນີ້ກໍໄຄແນ່ແລ້ວ ຜູ້ນີ້ກໍຖືວ່າໃຫຍ່ແລ້ວສ່ຳນີ້ເນາະ. ແມ່ນ. ຖືວ່າຢ່າງໜ້ອຍກໍລາວກໍສ່ຳນີ້ຍັງພໍຍ່າງເອງໄດ້ ຍັງບໍ່ໄດ້ສໍເນາະ. ຄັນສ່ຳປີໜຶ່ງປີປາຍນີ້ຍັງນ້ອຍເດ້. ປີໜຶ່ງປີປາຍນີ້ຍັງນ້ອຍແຮງ ນະ. ແລ້ວບັດນີ້ຫັ້ນ ຄືເຈົ້າຢູ່ບ້ານນີ້ເລີຍ ກໍບໍ່ໄດ້ອັນນັ້ນເນາະ ບໍ່ໄດ້ຍ້າຍ ເຄີຍຍ້າຍໄປຢູ່ບ້ານຜົວບໍ່ແຕ່ກີ້ກະ? ແຕ່ກີ້ນະໄປຢູ່ເຮືອນຜົວ ແລ້ວກໍຜົວເສຍ ແລ້ວກໍມາກັບມາເຮືອນຫຼັງຄືເກົ່າ. ເອີ ກໍຄືແຕ່ກີ້ຫັ້ນເຈົ້າບໍ່ໄປຢູ່ນຳຜົວເນາະ ບໍ່ໄດ້ຢູ່ນີ້ເນາະ ຕອນຜົວເສຍເນາະ. ແມ່ນ. ໂອ້ ເສຍຢູ່ອັນບ້ານລາວເອງເນາະ. ແມ່ນ. ລາວກໍເລີຍພາລູກຫອບມາຢູ່ບ້ານພີ້ພີ່ນ້ອງ. ລູກຂອງເຈົ້າ ເຄີຍອຶດເຂົ້າຢູ່ບໍ່? ວ່າຢູ່ພີ້ລູກເຕົ້າຫຍັງນີ້ ເຄີຍອຶດເຂົ້າຢູ່ບໍ່ເຈົ້ານະ? ເຄີຍ. ເຄີຍບໍ່? ເອີ ເຄີຍອຶດເຂົ້າກິນເນາະ. ແມ່ນ. ເວລາບໍ່ມີເຂົ້າກິນແຕ່ເກົ່າ ເອື້ອຍໄປເອົານຳໃຜ? ກະໄປຮັບຈ້າງ. ເອີ ໄປຮັບຈ້າງເນາະ. ແມ່ນ. ຮັບຈ້າງເອົາເຂົ້າເອົານີ້ເນາະ. ດຽວມື້ໜ້າ ດຽວເຮົາຊິມາແວ່ໃໝ່ເດີ້ເດີ. ໂດຍ. ເອີ ມື້ນີ້ໃຫ້ຊຸມເອື້ອຍເຮັດວຽກຊະ ເພາະວ່າເບິ່ງຢູ່ເຮືອນເພິ່ນຍັງເສຍ ເຮືອນຄົນເສຍນີ້ກະເບິ່ງຊົງວຽກຄືຊິຍັງຫຼາຍ. ໂດຍ. ມັນຊິໜັກຢູ່. ດຽວຄັນເຮົາມາມື້ໜ້າ ດຽວໄດ້ເຄື່ອງໄດ້ຂອງຊິເອົາມາຝາກເດີ. ໂດຍ. ເອີ ຊຸມເຮົາກໍທີມງານດຽວກັນນີ້ແຫຼະ ກັບເບົາໃຈນີ້. ໂດຍ. ຖືວ່າອັນດຽວກັນແລ້ວແຫຼະ ໄປນຳກັນ. ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆເອີຍ. ໂດຍ. ອັນນີ້ແຫຼະເຮືອນເພິ່ນພີ່ນ້ອງເອີຍເນາະ. ເຮືອນທີສອງເລີຍບໍ່ເຈົ້າ? ອັນນີ້ເຮືອນເອື້ອຍລາວຢູ່ແຫຼະ ບ່ອນຢູ່ນີ້ ບາງເທື່ອກໍຂຶ້ນນອນເຮືອນເທິງ. ເອົ້າ ຍັງບໍ່ທັນຕື່ນຢູ່ເພິ່ນເນາະ ອັນນີ້ນອນກໍຈົນຄ່ຳພຸ້ນແຫຼະເນາະ. ຈົນຄ່ຳພຸ້ນ. ເອົາ ຢູ່ດີມີແຮງເດີ ກັບກ່ອນ. ໂດຍໆ.